ຫຼືອໄວ້ແຕ່ນ້ຳໃຫ້ມັນເຢັນບາດນີ້. ກໍຄືຂັ້ນຕອນຊອຍຊີ້ນເປັດເນາະ ເຫຼືອເຄື່ອງໃນເນາະ ດຽວຊອຍເຄື່ອງໃນ ກໍຄືເຄື່ອງໃນເນາະ ຕັບກັບໄຕ ແລ້ວກະສິງໄຄ ເຄື່ອງປຸງ ມະນາວ ພິກ ແລ້ວກະໃສ່ສ່ວນປະສົມ ຜົງຊູລົດ ໝາກພິກ ອ້າວ ເລີ່ມກ້າມແລ້ວ ໃສ່ຕົ້ນຫອມໜ້ອຍໜຶ່ງ. ແລ້ວເຮົາກໍຄົນໆໆໃຫ້ເຂົ້າທີ່ກ່ອນ. ອັນນີ້ກໍມາຮອດຂັ້ນຕອນລົງຈານແລ້ວບາດນີ້. ມີສາມຈານ ໂຕໜຶ່ງເຮັດໄດ້ສາມຈານ ແຊບກຳລັງດີ. ຂັ້ນຕອນຈະເຮັດເລືອດກ້າມແລ້ວເນາະ ຫຼືວ່າເລືອດແກງເປັດເນາະ. ເອົາເລືອດໜຶ່ງເນາະ ນ້ຳນີ້ສອງ ຄົນ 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 ຄົນ. ນີ້ກໍຄືຂັ້ນຕອນຈະໄດ້ເອົາເລືອດລົງແລ້ວບາດນີ້. ບາດນີ້ກໍມີແຕ່ລໍຖ້າມັນກ້າມຫັ້ນແຫຼະ. ນີ້ກໍຄືຊາມທີສາມ. ຄືປີ້ງເປັດເນາະ ລໍໃຫ້ເລືອດແປງກ້າມ ຫຼືວ່າເລືອດແປງໃຫ້ມັນແຊບໆ ກິນປີ້ງເປັດໄປກ່ອນເພິ່ນວ່າ. ອັນນີ້ກໍເລືອດກ້າມແລ້ວເນາະ ບາດນີ້ບັນຍາກາດເຮົາ ໂອ້ຍ ໂຫຍ ເລີຍ ຜັກຫອມ ຕະໄຄ ຕະໄຄ ເຫັນບໍ່ ຕະໄຄໄດ້ບໍ່ ຕະໄຄໄດ້ບໍ່ ເວົ້າແລ້ວ ແລ້ວ ແລ້ວກໍຈວດໄດ້ບາດນີ້ ໂອ້ຍ ຈວດ ຈວດໄດ້ບາດນີ້. ໂອເຄ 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 ເວົ້າແລ້ວກໍຈວດ.